ະບາຍດີທຸກຄົນ ມື້ນີ້ສາວນ້ອຍກະເຂົ້າປ່າຄືເກົ່າພີ່ນ້ອງເອີຍ. ບໍ່ວ່າຝົນຊິຕົກແດດຊິອອກ ເຮົາກະພາກັນເຂົ້າປ່າຄືເກົ່າພີ່ນ້ອງເອີຍ. ເຂົ້າປ່າຫາເກັບເຫັດເຜາະຄືເກົ່າພີ່ນ້ອງ ເກັບເຫັດເຜາະຝ້າຍທຸກຄົນ. ໂອ້ຍ ເຫັນແຕ່ຮອຍເຂົາເກັບພີ່ນ້ອງເອີຍ ຫຼາຍແທ້. ກໍຂໍໃຫ້ມັນໝານເບິດທຸກຄົນພີ່ນ້ອງເອີຍ ມື້ນີ້. ນີ້ເລີ່ມຂະຫຍອຍ ເລີ່ມລ້ຽວຫາແລ້ວພີ່ນ້ອງເອີຍ. ດຽວນີ້ມາກັນຫຼາຍຄົນ ແຕ່ວ່າແຍກຍ້າຍກັນຫາພີ່ນ້ອງເອີຍ ແຕ່ລະຄົນ. ໂອ້ ເຫັນແຕ່ຮອຍ ເຫັນແຕ່ຮອຍເຂົາເກັບພີ່ນ້ອງເອີຍ ແຕກເລີຍ. ສາວນ້ອຍເຂົ້າປ່າທຸກມື້ເລີຍທຸກຄົນນະ ຊ່ວງນີ້ເປັນຊ່ວງລະດູການເກັບເຫັດ ຖ້າບໍ່ໄປກໍຄິດຮອດພີ່ນ້ອງເອີຍ. ກໍພໍໄດ້ໄປແຕ່ລະມື້ພີ່ນ້ອງເອີຍ ເຂົ້າປ່າຫາເຫັດມ່ວນແຕ່ລະມື້ ມ່ວນຫຼາຍພີ່ນ້ອງເອີຍ. ເລາະຫາເຫັດ ເລາະຫາເຫັດພີ່ນ້ອງ. ເບິ່ງແດ່ ແດດມື້ນີ້ ແດດອອກແຕ່ເຊົ້າເລີຍທຸກຄົນເອີຍ. ແຕ່ວ່າສາວນ້ອຍກໍຖືໝວກຖືຫຍັງມາຢູ່ ແຕ່ວ່າກໍບໍ່ໄດ້ໃສ່ ແບບວ່າມັນປົກໃບໜ້າໃບຫຍັງ ກໍເລີຍບໍ່ຄ່ອຍໄດ້ໃສ່. ເລາະຫາເຫັດເຜາະພີ່ນ້ອງ ມື້ນີ້ແດດອອກແຕ່ເຊົ້າເລີຍພີ່ນ້ອງເອີຍ. ອາກາດຮ້ອນຄັກມື້ນີ້ ແຕ່ວ່າໃນເມື່ອເຮົາມາຫາເຫັດ ເຮົາກໍເລາະຫາເຫັດຄືເກົ່າພີ່ນ້ອງເອີຍ. ແດດຊິຮ້ອນສ່ຳໃດກໍຫາຄືເກົ່າພີ່ນ້ອງເອີຍ. ດຽວໜ້ອຍ ຍັງບໍ່ທັນເຫັນພໍ້ອັນເລີຍເດ້ນີ້. ແຮງຢູ່ກາງແສງແດດແບບນີ້ ແຮງດຽວຫາຍາກ ເຫັດກໍໄດ້ ເຂົ້າຮົ່ມກໍບໍ່ທັນເຫັນ. ໂອ້ ຮອຍເຂົາ ຮອຍເຂົາເກັບ. ແຕ່ເຫັນແຕ່ຮອຍເຂົາເກັບແຫຼະ ຖະໜັດ. ໂອ້ ຄືເຫຼື້ອມຫູເຫຼື້ອມຕາແທ້ ນັ່ງເບິ່ງກ່ອນ ເຫັນຢູ່ບໍ່ບາດນີ້ ເປັນຕາໄດ້ແກງຢູ່ບໍ່ມື້ນີ້ເນາະ. ເດ້ພີ່ນ້ອງ ເຜາະສອງໜ່ວຍນີ້ ຈະມາລຸ້ນນຳກັນພີ່ນ້ອງ. ດຽວສາວນ້ອຍຊິຫາ ເຜາະແລ້ວພີ່ນ້ອງ ເຜາະແລ້ວ ນີ້ໜ່ວຍໜຶ່ງ ນີ້ ນີ້ມາແລ້ວພີ່ນ້ອງ ມາແລ້ວ ໜ່ວຍໜຶ່ງ ໜ່ວຍບັກໃຫຍ່ເລີຍ. ດຽວຫາ ດຽວຫາ ແດດຄັກແດດແນ່ ອາກາດຮ້ອນ ອາກາດຮ້ອນໄດ໋. ດຽວສາວນ້ອຍຂໍໂຕໄປຫາເກັບເຫັດກ່ອນເດີພີ່ນ້ອງເອີຍ.